ແລ້ວຄລິບນີ້ຈະມາພາທຸກຄົນເບິ່ງເນາະ ພຶດຕິກຳຂອງຕະຫຼາດເນາະ ເວົ້າງ່າຍໆຄື price action ເນາະ ວິທີສັງເກດແນວໂນ້ມເນາະ ສັງເກດຕະຫຼາດເນາະ ວ່າມັນຈະເປັນເທຣນຂາລົງ ຫຼືວ່າເປັນເທຣນຂາຂຶ້ນ ຫຼືວ່າເປັນໄຊເວເນາະ ເຮົາຄວນສັງເກດແບບໃດ ແລະ ເບິ່ງແບບໃດ. ດຽວຄລິບວິດີໂອນີ້ຈະມາປຽບທຽບກັບກາຟ ແລະ ແທ່ງທຽນຕົວຈິງເລີຍ. ດຽວມາເບິ່ງນຳກັນ. ແຕ່ສຳລັບໃຜທີ່ບໍ່ທັນເຂົ້າໃຈເນາະ ໃຫ້ເບິ່ງຄລິບວິດີໂອນີ້ເນາະ ເຊິ່ງນີ້ຈະເປັນພື້ນຖານເລັກໆນ້ອຍໆເນາະ ເຊິ່ງເປັນອະທິບາຍຕາມປະສົບການທີ່ເທຣດ ແລະ ກະຮຽນມາເດີທຸກຄົນເດີ. ດຽວມາເບິ່ງນຳກັນ. ແລະ ນີ້ກໍຈະເປັນໜ້າກາຟຂອງເຮົາເລີຍເດີເນາະ ທີ່ເຮົາຈະມາສອນວິທີການເບິ່ງເນາະ ວ່າຕະຫຼາດເປັນເທຣນຂາລົງບໍ່ ຫຼືວ່າເທຣນຂາຂຶ້ນເດີ. ຄືລັກສະນະນີ້ນີ້ເທຣນຂາລົງແລ້ວເນາະ ອັນນີ້ຄືກາຟປັດຈຸບັນເລີຍເນາະ ກາຟປັດຈຸບັນ ລາຄາໃນປັດຈຸບັນເລີຍເນາະ ຕົວນີ້ເດີ. ຄືສັງເກດງ່າຍໆເລີຍ ບໍ່ຕ້ອງເບິ່ງຫຍັງຫຼາຍເດີ. ຄືຈັງຫວະນີ້ນີ້ເປັນໂຊນໜຶ່ງທີ່ເຮົາຕີໄວ້ເລີຍນີ້ ເອີ້ນເປັນແນວຕ້ານເນາະ ຫຼືວ່າ supply ກໍໄດ້ເນາະ. ນີ້ແນວຕ້ານເນາະ ໂຊນນີ້ເປັນແນວຕ້ານເດ້ນີ້ ໂຊນນີ້ເປັນແນວຕ້ານ. ໃນເມື່ອລາຄາມັນຂຶ້ນໄປເນາະ ເຮົາຕ້ອງຕີເດີ ວິທີການຕີເສັ້ນເດີ ຕ້ອງຕີໃນເນື້ອທຽນເດີ ບໍ່ຕ້ອງຕີເນາະ. ແລ້ວເຮົາຈະຮູ້ຈັ່ງໃດວ່າມັນຈະເປັນເທຣນຂາລົງໄດ້ເດີທຸກຄົນນະ. ສັງເກດງ່າຍໆເລີຍເນາະ ໃນຈັງຫວະນີ້ເນາະ ຈັງຫວະນີ້ມັນຂຶ້ນໄປກົດລາຄາປຶບ ມັນເທຂາຍລົງມາແມ່ນບໍ່? ເທຂາຍລົງມາປຶບ ມັນເລີ່ມເກັບແຮງແລ້ວບັດນີ້ເນາະ ເກັບແຮງປຶບ ປຶບ ປຶບ ບໍ່ໄປບໍ່ມາໃນໂຊນນີ້ເນາະ ບໍ່ໄປບໍ່ມາ. ແລ້ວບັດນີ້ເປັນຫຍັງມັນຄືທັງລົງບາດດຽວເນາະ? ໃນໂຊນນີ້ເຮົາຈະເຫັນໄດ້ວ່າ ດຽວ ໃນໂຊນນີ້ເຮົາຈະເຫັນໄດ້ວ່າມັນໄຊເວເນາະ ມັນໂອກາດທີ່ຈະຂຶ້ນນີ້ຍາກແລ້ວ ເພາະວ່າໂຊນນີ້ຂຶ້ນໄປແປັບດຽວນະ ກະຮອດໂຊນທີ່ເປັນແນວຕ້ານທີ່ຄ່ອນຂ້າງແຂງແຮງເນາະ. ໃນໂຊນນີ້ມັນຖືກ ຂຶ້ນໄປຖືກກົດລາຄາຫັ້ນນະ ຂຶ້ນໄປຖືກກົດລາຄາປຶບ ແລະ ເວລາມັນລົງມາປຶບເດ້ບັດນີ້ ແລ້ວເປັນຫຍັງມັນຄືຂຶ້ນມາປິດຊື້ອີກຊີ້ນະ? ເປັນຫຍັງຄືຂຶ້ນມາປິດຊື້ອີກໃນໂຊນນີ້ເນາະ? ເປັນຫຍັງຄືຂຶ້ນມາປິດອີກຫັ້ນນະ? ທຸກຄົນອາດຈະສົງໄສ ສະເຕັບເດີ ສະເຕັບຂອງຂາຂຶ້ນ ຫຼືວ່າຂາລົງເນາະ ງ່າຍໆ ປຶບ ມັນຍໍໂຕປຶບ ມັນກະທຸບລົງມາອີກເນາະ ຍໍລົງມາອີກ ເຫັນບໍ່? ຖ້າວ່າລັກສະນະນີ້ ຖ້າວ່າຍໍເກີນ ໜຶ່ງ ສອງ ເນາະ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຖ້າເກີນຫ້າແທ່ງເນາະ ຍໍຂຶ້ນເກີນຫ້າແທ່ງ ສະແດງວ່າຕະຫຼາດມັນກັບໂຕລະ. ບາດນີ້ມັນຈະເລີ່ມກໍ່ໂຕເປັນເທຣນຂາຂຶ້ນແລ້ວ ບາດນີ້ໄດ໋. ສະເຕັບຂາລົງເນາະ ແນ່ນອນລົງມາປຶບ ມັນຈະມີການຍໍພັກໂຕເນາະ ໃຫ້ເຮົາ ອັນນີ້ມີແຕ່ສາມແທ່ງເນາະ ຍໍປຶບ ແລ້ວລົງມາຕໍ່ ລົງມາປຶບ ແລ້ວບາດນີ້ ໃນເມື່ອຈຸດນີ້ເປັນຈຸດທີ່ວ່າຕ່ຳສຸດເນາະ ລົງມາແຕະປຶບ ເກີດໂດຈິເນາະ ເກີດແທ່ງທຽນໂດຈິນີ້ ເຫັນບໍ່? ເກີດແທ່ງທຽນໂດຈິແບບນີ້ເດີ ເປັນແທ່ງຂາຍ ມີໄສ້ທຽນທັງລຸ່ມ ແລະ ທັງເທິງເນາະ. ສະນັ້ນເຮົາກົດຊື້ຂຶ້ນເນາະ ໃນໂຊນນີ້ ກົດຊື້ຂຶ້ນປຶບ ແລະ ເປັນຫຍັງມັນຍັງເທຂາຍລົງມາ? ແນ່ນອນ ມັນຈະມີການພັກໂຕເນາະ ມັນຈະມີການພັກໂຕຢູ່ແລ້ວເນາະ. ເວລາເທຊື້ປຶບ ປຶບ ຂຶ້ນມາບາດນີ້ ມັນຈະຍໍລົງມານະ ຍໍລົງມາກໍຍໍບໍ່ໄດ້ໄກ ປະມານສອງສາມອອເດີເນາະ ຍໍໄດ້ສາມສອງອອເດີ ແລ້ວກໍຂຶ້ນໄປນະ ຂຶ້ນໄປອີກ ແລ້ວກໍຍໍລົງມາແທ່ງໜຶ່ງ ແລ້ວກໍຂຶ້ນຍາວ ແລ້ວກໍຍໍອີກ ແລ້ວກໍຂຶ້ນຍາວເລີຍເນາະ. ມັນຈະເປັນສະເຕັບເນາະ ເທຣນຂາຂຶ້ນ ມັນຈະບໍ່ໄດ້ແບບລົງກໍລົງເລີຍເນາະ ຂຶ້ນກໍຂຶ້ນເລີຍເນາະ. ແລະ ລັກສະນະນີ້ເອີ້ນວ່າໄຊເວໃນເທຣນຂາຂຶ້ນເດີ ຖ້າເປັນລັກສະນະນີ້ເດີ ຕີກອບໄວ້ເລີຍເນາະ. ນະ ລັກສະນະໄຊເວໃນກອບເທຣນຂາຂຶ້ນເນາະ ຕີກອບໄວ້ແບບນີ້ ນີ້ ນີ້ ໄຊເວບໍ່ຂຶ້ນແລ້ວກໍບໍ່ລົງເນາະ ສູງສຸດກໍສອງສາມແທ່ງເນາະ ສອງສາມແທ່ງ ລົງມາປຶບ ເຈີທາງດ້ານລຸ່ມນີ້ ແລ້ວກໍຂຶ້ນໄປເຈີທາງດ້ານເທິງ ແລ້ວກໍລົງມາເນາະ ແລ້ວກໍບໍ່ໄປບໍ່ມາຫັ້ນນະ. ສຸດທ້າຍໃນເມື່ອມັນຫຼຸດໄປທາງໃດທາງໜຶ່ງ ມັນກໍຈະໄປເລີຍຊີ້ນະ. ອັນນີ້ຄືໄຊເວເນາະ ໄຊເວໃນລະຫວ່າງທີ່ປັບເທຣນຂຶ້ນເນາະ ໄຊເວແບບເທຣນຂາຂຶ້ນ ມັນຈະມີການຍໍໂຕຈຳນວນຫຼາຍເນາະ ການຍໍຂອງມັນນະ. ເຫັນບໍ່? ອັນນີ້ຄືສັງເກດງ່າຍໆທຸກຄົນນະ. ແລະ ຖ້າວ່າເຮົາຊິອອກ ຈຸດທີ່ວ່າເຮົາຊິຮູ້ຈັ່ງໃດວ່າເປັນຈຸດກັບໂຕ ສັງເກດແທ່ງທຽນເດີ ໂຕນີ້ເດີ ຕ້ອງສັງເກດແທ່ງທຽນໂດຈິ ເຫັນບໍ່? ເວລາເກີດໂດຈິປຶບ ຂຶ້ນຍາວເລີຍເນາະ. ໂຊນນີ້ຄືກັນ ເກີດແທ່ງແບບລັກສະນະໂດຈິເນາະ ຂຶ້ນໄປເນາະ. ໂຊນນີ້ເດ້ ຄືກັນເນາະ ເປັນໂດຈິ ຂຶ້ນໄປເນາະ. ສັງເກດແທ່ງທຽນພ້ອມ ເວລາມັນລົງມາຍາວລະ ລົງມາຍາວປຶບເນາະ ເກີດໂດຈິ ຝັ່ງຂາຍເນາະ ກົດຊື້ຂຶ້ນຊີ້ນະ. ງ່າຍໆເນາະ ວິທີເທຣດເດີທຸກຄົນເນາະ. ນີ້ກໍເປັນພື້ນຖານຊື່ໆ ເຂົ້າໃຈສ່ຳນີ້ກໍໂອເຄແລ້ວເນາະ ເຂົ້າໃຈສ່ຳນີ້ ຕີເທຣນລາຍເປັນແບບນີ້ກໍໂອເຄລະ. ຕີເນື້ອທຽນເດີ ໃນການຕີເທຣນລາຍເນາະ ບໍ່ແມ່ນຕີໄສ້ທຽນເນາະ ຕີໃສ່ເນື້ອທຽນເດີເນາະ. ກໍຈະມີປະມານນີ້ທຸກຄົນເນາະ ກໍລອງໄປຝຶກເທຣດກັບບັນຊີເດໂມເນາະ ບັນຊີທົດລອງໄປກ່ອນເດີ. ຖ້າວ່າບໍ່ເຂົ້າໃຈກໍສາມາດຄອມເມັນຖາມໄດ້ທຸກຄົນເນາະ. ສຳລັບຄລິບນີ້ ບາຍບາຍ.